ເຮັດວຽກຢູ່ໃນສະຖາບັນ ແລະ ໄດ້ຮ່ວມກັນຕໍ່ສູ້ສັດຕູຕົວດຽວ ໂດຍສະເພາະຕ້ານການຍຶດຄອງຂອງພວກລາວຂຶ້ນແບບເກົ່າແລະໃໝ່ ຈົນໄດ້ຮັບໄຊຊະນະ ແລະ ນຳເອົາຄວາມເປັນເອກະລາດຢ່າງສູງເຢັນມາໃຫ້ແກ່ທັງສອງປະເທດລາວຫວຽດນາມ. ການທີ່ເອົາຊະນະສົງຄາມເດີນທາງຂອງພວກລາວມາຂຶ້ນແບບເກົ່າແລະໃໝ່ ມັນເປັນຜົນສະຫຼຸບຂອງສັນຍາລັກບູຊາຂອງປະຊາຊົນລາວ ແລະ ຫວຽດນາມ ໃນພາລະກິດປົດປ່ອຍຊາດ. ພ້ອມກັນນັ້ນ ມັນກໍແມ່ນໝາກຜົນລວມຍອດແຫ່ງຄວາມເດັດດ່ຽວໜຽວແໜ້ນ ບໍ່ຍອມຈຳນົນ ແລະ ຄວາມສາມັກຄີສູ້ຮົບ ທີ່ເຕັມໄປດ້ວຍຄວາມເສຍສະຫຼະ ແລະ ຊ່ວຍເຫຼືອເຊິ່ງກັນແລະກັນຂອງປະຊາຊົນລາວຫວຽດນາມ.